ເອົາເຄື່ອງຢູ່ໃນລົດນະ ໄປເດີ ໄມ່ ຈັກໜ້ອຍເຈົ້າຊິປາກ ມາລະ ມາເອົາເດີ ກະເປົາ ແມ່ນໆ ໂອເຄ ພີ່ນ້ອງເນາະ ບ່າວຕູນຊິຍັດເງິນໃສ່ ພີ່ນ້ອງ ຍັດໃສ່ຕິບເຂົ້າ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ບ່າວຕູນຊິຫຍອກນ້ອງເພິ່ນ ຊິເອົາເງິນຍັດໃສ່ກະຕິບເຂົ້າ. ແລະ ກໍຄືອັນນີ້ແມ່ນຈຸດປະສົງຂອງຜູ້ໃຫຍ່ເພິ່ນ ພີ່ນ້ອງເນາະ ເພິ່ນວ່າບ່າວຕູນເຮັດແນວໃດກໍໄດ້ເດີ ແບບວ່າຫຍອກນ້ອງເພິ່ນນະ ແລ້ວນ້ອງເພິ່ນຊິຮູ້ສຶກແນວໃດ ເພິ່ນວ່າ. ດຽວນ້ອງບອງມາແລ້ວ ພີ່ນ້ອງເອີຍ ນ້ອງເພິ່ນຮູ້ສຶກຈັ່ງໃດ ພີ່ນ້ອງເອີຍ. ເອົາ ກຽມ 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 ນ້ອງເພິ່ນມາແລ້ວ. ເອົາ ມາເດີ ມາເດີ ກິນເຂົ້າເດີ ພີ່ນ້ອງເອີຍ ມາກິນເຂົ້າກິນນ້ຳ ຂອບອົກຂອບໃຈເພິ່ນເດີ. ກ່ອນອື່ນໝົດ ໜູກໍຂໍຂອບອົກຂອບໃຈແມ່ພຸດຕາວັນກັບພໍ່ດາລະວອນເດີ ທີ່ເອັນດູ ແລ້ວກະອີ່ຕົນສົງສານລູກ ແລ້ວກະຝາກເງິນມາໃຫ້ພວກລູກ ແລ້ວກະໃຫ້ທີມງານ ແລ້ວກໍຂໍໃຫ້ພໍ່ກັບແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ແລ້ວກໍຂໍໃຫ້ອາຍຸໝັ້ນຂວັນຍືນເດີ ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ຫຼືວ່າການຄ້າອັນໃດກໍຂໍໃຫ້ລາບລື່ນເດີ ພໍ່ກັບແມ່. ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງເດີ ສາທຸ. ສາທຸ ເນາະ ໂອເຄ ບັດນີ້ລຽບຮ້ອຍ ພີ່ນ້ອງເອີຍເນາະ ກະຈັກໂມງນ້ອງຊິໄປ? ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເນາະ. ຕອນນີ້ບ່າວຕູນກໍມາທີ່ບ້ານນ້ອງບອງ ມາແຕ່ເຊົ້າໆ ພີ່ນ້ອງເອີຍ. ສັນຍາກັນແລ້ວວ່າຊິມາແຕ່ເຊົ້າ ພີ່ນ້ອງ ແຕ່ກໍບໍ່ເຖິງກັນວ່າມາແຕ່ 5 ໂມງ. ຕອນນີ້ປະມານ 6 ໂມງ ພີ່ນ້ອງ. ໂອ້ຍເນາະ ມາລັດນ້ອງເລີຍ ຢ້ານນ້ອງເພິ່ນໄປວຽກໄປສວນກ່ອນ ເພິ່ນວ່າ ພີ່ນ້ອງເນາະ. ເພາະວ່າບ່າວຕູນມີ ເຂົາເອີ້ນວ່າ ມີຂ່າວດີ ບໍ່ແມ່ນຂ່າວດີດອກ ຊິວ່າງ່າຍໆ ກະມີເງິນຊິໃຫ້ ພີ່ນ້ອງເອີຍ. ເງິນທີ່ຜູ້ໃຫຍ່ເພິ່ນໃຫ້ຕັ້ງແຕ່ດົນລະ ຜູ້ໃຫຍ່ເພິ່ນອີ່ຕົນເພິ່ນ ເພາະວ່າເພິ່ນວ່າເພິ່ນເປີດບັນຊີແລ້ວ ເພິ່ນບໍ່ມີເງິນໃສ່ບັນຊີ ແລ້ວກະມື້ນີ້ບ່າວຕູນມາລັດເລີຍ ຢ້ານນ້ອງເພິ່ນໄປຮົ້ວໄປສວນ ມັນຊິຊັກຊ້າເສຍເວລາ ພີ່ນ້ອງເອີຍເນາະ. ໂອເຄ ບໍ່ໄດ້ຍ້າຍຫ່າງ ພີ່ນ້ອງເອີຍ ກະໄປຫາທາງນ້ອງບອງເພິ່ນເລີຍ. ເພິ່ນຢູ່ເຮືອນບໍ່ ຫຼືວ່າເພິ່ນໄປສວນແລ້ວ ແລ້ວກໍຊິຖາມເພິ່ນວ່າຊິໄປໃສມື້ນີ້ ພີ່ນ້ອງເນາະ. ໄປ ນີ້ເຊົ້າ ພີ່ນ້ອງເອີຍ ບາງຄົນຍັງບໍ່ທັນໄດ້ອອກແຕ່ເຮືອນກໍມີ ຊິໄປຮົ້ວໄປສວນ ບາງຄົນທີ່ອອກໄປແລ້ວກໍມີເນາະ. ນີ້ ມັນຂຶ້ນກັບຄົນ ພີ່ນ້ອງ. ໄປເບິ່ງຢູ່ເຮືອນບໍ່ ຫຼືວ່າຢູ່ໃສ? ນີ້ ກໍຊິແມ່ນຢູ່ເຮືອນຄົວຈັກ. ນ້ອງບອງຕອນນີ້ຢູ່ເຮືອນຄົວ ພີ່ນ້ອງ ພໍ່ແມ່ພີ່ນ້ອງເນາະ ກະເພິ່ນຍັງບໍ່ສະດວກປານໃດ. ດຽວອັບເດດຖ້າອັນອື່ນໆກ່ອນ ພີ່ນ້ອງເນາະ. ໂອ້ ນີ້ ຂ້າງໆເຮືອນເພິ່ນ ຂ້າງເຮືອນນ້ອງບອງເພິ່ນເຮັດ ນີ້ ຂຸດຫ້ອງນ້ຳຄືກັນ ພີ່ນ້ອງເອີຍ. ປານນັ້ນວ່າທາງນີ້ເປັນເສັ້ນທາງບໍ່ນີ້ ຄືວ່າເຮັດຫ້ອງນ້ຳ ບໍ່ເຂົ້າໃຈຄືກັນ ພີ່ນ້ອງເນາະ. ແຕ່ເຊົ້າໆ ພີ່ນ້ອງເອີຍ ບ່າວຕູນກໍໄດ້ສັນຍາແລ້ວວ່າຊິມາແຕ່ເຊົ້າ. ບັດທີ່ວ່າມາແຕ່ເຊົ້າກໍຄືບ່າວຕູນບອກເມື່ອກີ້ນີ້ແຫຼະ ພີ່ນ້ອງເນາະ ກະຊິອັນນັ້ນນີ້ແຫຼະ ຊິເອົາເງິນໃຫ້ນັ້ນແຫຼະ ພີ່ນ້ອງເນາະ. ເອົາເງິນໃຫ້ກໍຄືຜູ້ໃຫຍ່ເພິ່ນໃຫ້ຕັ້ງແຕ່ພຸ້ນລະ ແລ້ວກະບ່າວຕູນເຄີຍບອກຫຼາຍຄລິບຫຼາຍເທື່ອວ່າບ່າວຕູນຈະໃຫ້ຄົນລະຄລິບ ຄົນລະຄລິບ ແລ້ວກະເທື່ອລະຄລິບ ພໍ່ແມ່ພີ່ນ້ອງເນາະ ຈະບໍ່ໃຫ້ປົນກັນ. ນີ້ ໂອ້ ກະເສົ້າອີ່ຫຼີ ພໍ່ແມ່ພີ່ນ້ອງເນາະ ກະວ່າເສົ້າກວ່າທຸກມື້ຫັ້ນແຫຼະ ບ່າວຕູນມານີ້ເສົ້າກວ່າທຸກມື້. ມາເຮືອນນ້ອງບອງເພິ່ນ ມາເບິ່ງສວນຫຼັງບ້ານຂອງນ້ອງບອງເພິ່ນ. ໂອ້ ປູກບໍ່ຢາກງາມປານໃດພີ່ນ້ອງເອີຍ. ນີ້ ຜັກກາດ ຫອມບົວ ອີໂຄ ນີ້ ບໍ່ຢາກງາມປານໃດ ສວນຫຼັງບ້ານນ້ອງເພິ່ນ. ນີ້ ນີ້ ຕອນເຊົ້າກະ ຜູ້ໃດທີ່ມີກາເຟພີ່ນ້ອງເອີຍ ຜູ້ໃດທີ່ມີກາເຟນີ້ແຫຼະ ຈັ່ງຊີ້ແຫຼະນີ້ ອີວ ແລ້ວກະຕາກ ຕາກແບບນີ້ເລີຍພີ່ນ້ອງເອີຍ. ຕອນເຊົ້າກະ ນີ້ ເຮັດຈັ່ງຊີ້. ສ່ວນຫຼາຍຄົນທີ່ເບິ່ງກາເຟນີ້ແມ່ນຜູ້ເຖົ້າຜູ້ແກ່ ຜູ້ທີ່ໄປຮົ້ວໄປສວນບໍ່ໄດ້ນັ້ນແຫຼະ ຜູ້ນັ້ນແຫຼະທີ່ເບິ່ງກາເຟຢູ່ບ້ານ ຄືຈັ່ງຊີ້ນີ້ ນີ້ແຫຼະ ຜູ້ເຖົ້າຈັ່ງຊີ້ແຫຼະເບິ່ງ. ສະບາຍດີເດີຜູ້ເຖົ້າ ສະບາຍດີເດີ ຮູ້ບໍ່? ສະບາຍດີເດີ. ໂອເຄ ບາດນີ້ນ້ອງບອງກະລຽບຮ້ອຍແລ້ວ. ແທ້ໆ ເມື່ອກີ້ນີ້ນ້ອງບໍ່ໃຫ້ຖ່າຍ ນ້ອງຊິອາບນ້ຳພີ່ນ້ອງເອີຍ ນ້ອງເພິ່ນຊິອາບນ້ຳ ຕື່ນສວຍບໍ່ຈັກ. ບ່າວຕູນຍັງຕື່ນໄວກວ່ານີ້ອີກ. ສະບາຍດີ ກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ເດີໆໆ. ຕອນນີ້ນ້ອງບອງນະຢາກຮ້າຍພີ່ນ້ອງເອີຍ ຢາກຮ້າຍ ຢາກອາບນ້ຳແຕ່ບໍ່ໃຫ້ອາບ ຈັກໜ້ອຍຈຶ່ງອາບ. ຊິຟ້າວໄປໃສເນາະ? ດຽວຊິມີຄຳຖາມຕົວນີ້ພີ່ນ້ອງເນາະ ຊິໄດ້ຖາມນ້ອງບອງໃນ ນ້ອງເພິ່ນຊິພາໄປໃສ. ເອົາ ບາດນີ້ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຊິອາບນ້ຳນີ້ ຊິໄປໃສອາບນ້ຳນີ້? ຢູ່ບ້ານ ຊິຢູ່ບ້ານ ລົງ ຊິໄປໃສ? ລົງທ່າແຕງ. ໂອ້ ໄປເຮັດຫຍັງທ່າແຕງ? ເອົາບັດ ເອົາບັດທະນາຄານ. ໂດຍ ໂຍ ສະແດງວ່າຕອນນີ້ນີ້ສາມາດຝາກເງິນໄດ້ແລ້ວເນາະ? ໂດຍ ຝາກເທົ່າໃດລະ? ຍັງບໍ່ຮູ້. ແບບຝາກທີ່ມີຢູ່ແລ້ວໃນບັດເທົ່າໃດລະ? 4 ລ້ານ. 4 ລ້ານລະ? ໂດຍ. ໂອ້ ຢູ່ໃນບັດເດ້. ຕອນນີ້ຍັງບໍ່ໄດ້ຝາກ. ແຕ່ວ່າຊິເອົາໄປຝາກ 4 ລ້ານ. ໂດຍ. ໄດ້ເງິນແຕ່ໃສວະເນາະ? ເງິນຜູ້ໃຫຍ່. ກິນເຂົ້າກິນນ້ຳແລ້ວບໍ່? ຍັງ. ມື້ຄືນນີ້ກໍຍັງບໍ່ທັນໄດ້ກິນເຂົ້າ. ມື້ຄືນກໍບໍ່ກິນເຂົ້າ? ບໍ່. ເປັນຫຍັງຄືບໍ່ກິນ? ເມື່ອຍ ນອນເລີຍ. ໄດ້ອາບນ້ຳຢູ່ບໍ່? ອາບ. ຄິດວ່າບໍ່ໄດ້ອາບນ້ຳແລ້ວກໍນອນເລີຍ. ຄັນຊັ້ນກໍໄປຫາກິນເຂົ້າກິນນ້ຳ ຫຼືຊິອາບນ້ຳກ່ອນ? ກິນເຂົ້າກ່ອນ ຫິວແຮງ. ກິນເຂົ້າກ່ອນ ອາບນ້ຳເນາະ. ກິນແລ້ວບໍ່ ຫຼືຍັງ? ຍັງ ກຳລັງຕົ້ມໝີ່. ກຳລັງຕົ້ມໝີ່ ຕົ້ມເຜື່ອນະຕິ ຊິກິນນຳ. ບໍ່ທັນໄດ້ກິນຄືກັນ. ຫຼາຍບໍ່? ຫຼາຍຫໍ່ບໍ່? ສອງຫໍ່. ສອງ ພໍດີແລ້ວຊັ້ນ. ເດ້ ຜັກເຈົ້າຫຼັງບ້ານນັ້ນໄປເກັບແລ້ວແມ? ເກັບມາໃສ່. ຍັງບໍ່ໃຫຍ່. ຍັງບໍ່ໃຫຍ່. ໃຫຍ່ແລ້ວສ່ຳນັ້ນ. ບໍ່ເລີຍ. ອີຫຍັງ? ຊິເວົ້າຫຍັງ? ຊິເວົ້າຫຍັງກັບນ້ອງບວນ? ພໍ່ແມ່ເດ້ ໄປໃສມື້ນີ້? ບໍ່ຮູ້. ວັນສີ ໄປວຽກສາວໜຸ່ມ. ອໍ ເຫັນຢູ່ ວັນສີຢູ່ໜ້າເຮືອນເມື່ອກີ້ນີ້. ອ້າຍກຳລັງອອກມາ ເຫັນວັນສີຂີ່ລົດ ໂອ້ ຊິ່ງຂະໜາດ. ວັນສີກັບໝູ່ນ້ອງເພິ່ນ ຜູ້ຊາຍສອງຄົນຂີ່ລົດຈັກ. ຕາມສັນຍາໄດ໋ມື້ນີ້ໄດ໋. ມາແຕ່ເຊົ້າ ມາແຕ່ເຊົ້າອີ່ຫຼີ ເຈົ້າຈົນບໍ່ທັນໄດ້ອາບນ້ຳອາບທ່າ ຈົນບໍ່ໄດ້ກິນເຂົ້າກິນນ້ຳ. ກິນເຂົ້ານຳກັນ. ບໍ່ຢາກນະ ຕອນເຊົ້າຂ້ອຍບໍ່ຢາກເຂົ້າ ຈັກເປັນຫຍັງ. ໃສ່ວ່າຫິວແຮງແທ້. ຫິວແຕ່ບໍ່ຢາກ ນັ້ນນະ ບໍ່ໄດ້ຢາກປານໃດ ເຂົ້າໃຈບໍ່? ຄຸນເຂົ້າໃຈໄໝ? ເອົ້າ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ມື້ນີ້ທີ່ມາຫານ້ອງບອງເພິ່ນກະ ເພາະວ່າບ່າວຕູນ ທີ່ຈິງນີ້ບ່າວຕູນກໍໄດ້ຍິນຜ່ານໆ ມື້ວານນີ້ ໄດ້ຍິນຫຼັງໄມດອກ ນ້ອງເພິ່ນວ່າ ນ້ອງເພິ່ນຈົ່ມວ່າຊິໄປທະນາຄານ ພີ່ນ້ອງເອີຍ. ຊິໄປທະນາຄານ ພໍດີບ່າວຕູນກໍຢ້ານວ່າມັນຊິ ນ້ອງເພິ່ນໄປກ່ອນ ລັດມາກ່ອນເລີຍ ຢ້ານນ້ອງເພິ່ນຊິໄປແຕ່ເຊົ້າ. ຊິມາແຈ້ງຂ່າວດີນ້ອງເພິ່ນ ບໍ່ແມ່ນແຈ້ງດອກ ຊິເອົາໂຊກມາທັບໃສ່ຫົວນ້ອງເພິ່ນ. ແຕ່ວ່າກ່ອນຊິເອົາໂຊກມາທັບ ກະໄປຫາກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ຫຼັງຈາກກິນເຂົ້າກິນນ້ຳກ່ອນ ແລ້ວຈຶ່ງຊິບອກວ່າແມ່ນຫຍັງ ຊິບອກນ້ອງຫັ້ນນະ ແມ່ນວ່າແມ່ນຫຍັງ. ໄປຫາກິນເຂົ້າກິນນ້ຳ ຢ້ານຈັກໜ້ອຍ ຢ້ານ ກວນເອີຍ ຢາກເດີ ຢ້ານນ້ຳມັນຊິແຫ້ງ ຊິບົກ. ເອົາໄວ້ສະທາຍໄປເດີເນາະ. ອີຫຍັງ? ເອົາໄວ້ສະທາຍເຕະດູ. ເປັນອີຫຍັງ? ບໍ່ເຫັນ ເຫັນບັດນີ້. ເອົ້າ ພີ່ນ້ອງເອີຍ ແລ້ວກໍມີຫຍັງຊິບອກພີ່ນ້ອງເນາະ ໃນມື້ນັ້ນ ໃນນ້ອງບອງເຮັດຫຍັງແດ່? ມື້ໃດ? ມື້ບ່າວຕູນເລົ່າເລື່ອງຜີ. ໃຫ້ບອກບໍ່? ຮະ? ບອກກໍໄດ້. ບອກກໍໄດ້ບໍ່? ບໍ່ອາຍ. ບໍ່ອາຍບໍ່? ບໍ່. ໂອ້ ໂຫດແທ້ ສ່ຳນີ້ບໍ່ອາຍ. ຢ່າແຫຼະ ບໍ່ບອກກໍໄດ້ ບໍ່ແມ່ນແນວຕ້ອງບອກແນວນັ້ນນະ. ໂອເຄ ພີ່ນ້ອງ ຮຽບຮ້ອຍ. ໄປເບິ່ງຕົ້ມ ຊິສວຍໜ້າບໍ່? ສວຍຊະ. ໂອເຄ ພີ່ນ້ອງນະ ໃຫ້ນ້ອງບອງເພິ່ນສວຍໜ້າສວຍຕາກ່ອນ ແລ້ວກໍໄປຫາກິນເຂົ້າກິນນ້ຳເນາະ ແລ້ວກໍຈຶ່ງໄດ້ໃຫ້ນ້ອງເພິ່ນ ນ້ອງເພິ່ນຊິໄປຕະຫຼາດຕະລີ ໄປໃນໝອກໃນເມືອງພຸ້ນລະ. ບາງເທື່ອບ່າວຕູນກໍມີຫຍັງຊິຝາກນ້ອງເພິ່ນ ຈັກໜ້ອຍກໍໄດ້ຝາກເລີຍ. ໂອເຄ ຕອນນີ້ກໍມາເຖິງ ມາຮອດຈອດເຖິງແລ້ວ ບ່ອນເຮືອນ ຢູ່ເຮືອນຄົວ ພີ່ນ້ອງເອີຍ. ໂອ້ ຕົ້ມໝີ່ ຄືເອົາພລາສຕິກ ພລາສຕິກໃສ່ນຳ ນີ້ເດ້ ຖືກໃສ່. ຢ່າໃສ່ເດີ ເທື່ອໜ້າເດີ ມັນບໍ່ດີ ໃສ່ພລາສຕິກມັນບໍ່ດີ. ມັນບໍ່ຢາກແຈ້ງປານໃດ ພີ່ນ້ອງເອີຍ ປ່ຽນມຸມກັນ. ເອົາ ກິນເລີຍ ກິນແບບນັ້ນເລີຍບໍ່? ບໍ່ ລອງບໍ່? ລອງ. ຫຼືວ່າໄປກິນເຂົ້າປຽກບໍ່? ໄປກິນເຂົ້າປຽກຢູ່ໜ້າທາງ. ຈ່າຍໃຫ້ບໍ່? ຮະ? ຈ່າຍໃຫ້ບໍ່? ບໍ່. ສູ່ຄົນສູ່ຈ່າຍ. ຊັ້ນບໍ່ໄປ. ໂອ້ ຕາຍແລ້ວ ເຄັມ. ແນວນີ້ກໍມີເນາະ. ໄປ. ຄັນໝູ່ບໍ່ຈ່າຍແລ້ວບໍ່ໄປ ຄັນໝູ່ຈ່າຍແລ້ວໄປ ເປັນຄົນແນວນີ້ກໍມີເນາະ. ກະຢ່າແຫຼະ ບໍ່ຢາກໄປ ໝົດອາລົມ ໝົດອາລົມຢາກໄປ. ເອີຍ ຢູ່ຜູ້ດຽວບໍ່ໃນເຮືອນມື້ນີ້? ນ້ອງບວນກໍຢູ່ເຮືອນບໍ່? ເອື້ອຍ. ຢູ່ກັບເອື້ອຍ. ແຕ່ວ່າເຊົ້າອີ່ຫຼີແລ້ວເດ້ນີ້ພີ່ນ້ອງເອີຍ ແຕ່ວ່າກໍພໍ່ແມ່ນ້ອງບົວ ນ້ອງບອງກໍໄປແຕ່ເຊົ້າອີ່ຫຼີ ມາແລ້ວບໍ່ເຫັນເລີຍ. ແບບພໍ່ແມ່ຂອງນ້ອງນະ ໄປວຽກແຕ່ເຊົ້ານະ ຄວາມໝາຍອ້າຍບອກວ່າ ມາແລ້ວບໍ່ເຫັນເລີຍ. ແບບງ່າຍໆ ພີ່ນ້ອງເນາະ ກິນແບບງ່າຍໆ ແບບລຽບງ່າຍ ບໍ່ຈຳເປັນຕ້ອງຫຼູຫຼາ. ມີອ້າຍເອົານົມໃຫ້ມື້ວານ. ແມ່ນບໍ່? ຄືບໍ່ແບ່ງໃຫ້ພໍ່ແມ່ກິນນຳ? ແມ່ກິນບໍ່ໄດ້ ປະດົງ ເຈັບປະດົງ. ເຈັບປະດົງ. ກິນບໍ່? ໝົດອາລົມ ໝົດອາລົມ ບໍ່ຢາກກິນ. ບໍ່ມີອາລົມຊິກິນ ແຕ່ວ່າຄັນຕັກໃຫ້ກໍຊິກິນ. ໄປເອົາເຄື່ອງຢູ່ໃນລົດນະ ໄປເດີ. ໄມ່ ຈັກໜ່ອຍເຈົ້າຊິປາກ. ມາລະ ມາເອົາເດີ. ກະເປົາ. ແມ່ນໆ. ໂອເຄ ພີ່ນ້ອງເນາະ ບ່າວຕູນຊິຍັດເງິນໃສ່ ພີ່ນ້ອງ ຍັດໃສ່ຕິບເຂົ້າ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ບ່າວຕູນຊິຫຍອກນ້ອງເພິ່ນ ຊິເອົາເງິນຍັດໃສ່ກະຕິບເຂົ້າ. ແລະ ກໍຄືອັນນີ້ແມ່ນຈຸດປະສົງຂອງຜູ້ໃຫຍ່ເພິ່ນ ພີ່ນ້ອງເນາະ ເພິ່ນວ່າບ່າວຕູນເຮັດອັນໃດກໍໄດ້ເດີ ແບບວ່າຫຍອກນ້ອງເພິ່ນນະນະ ແລ້ວນ້ອງເພິ່ນຊິຮູ້ສຶກແນວໃດ ເພິ່ນວ່າ. ດຽວນ້ອງບອງມາແລ້ວ ພີ່ນ້ອງເອີຍ ນ້ອງເພິ່ນຮູ້ສຶກຈັ່ງໃດ ພີ່ນ້ອງເອີຍ. ເອົາ ກຽມ ກຽມ ກຽມ. ນ້ອງເພິ່ນມາແລ້ວ. ເອົາ ມາເດີ ມາເດີ ກິນເຂົ້າເດີ ພີ່ນ້ອງເອີຍ ມາກິນເຂົ້າກິນນ້ຳເດີ ກິນນຳກັນ ກິນຕອນເຊົ້ານີ້ແຫຼະ ພີ່ນ້ອງເອີຍ. ກິນໝີ່ ເຫັນບໍ່? ຄືບໍ່ເຫັນມີຫຍັງ? ກະແຈຫັ້ນແຫຼະ ກະແຈລົດຫັ້ນແຫຼະ ບໍ່ໄປເອົາກະແຈລົດ ຢ້ານເດັກນ້ອຍຫຼິ້ນ. ເອົາ ໂອເຄ ພີ່ນ້ອງເອີຍເນາະ. ມາເດີ ມາເດີ ກິນເຂົ້າເດີ. ເອົາ ມາ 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 ມາ. ເອົາ ດຽວອ້າຍຊິຖາມກ່ອນ ກິນເຂົ້າແລ້ວນີ້ ນ້ອງວ່າຊິໄປໃສ? ລົງທ່າແຕງ. ຊິລົງທ່າແຕງບໍ່? ໂດຍ ກັບອຳພອນ. ກັບອຳພອນ ຊິເອົາອີ່ຫຍັງ? ບັດ ATM. ຊິເອົາບັດ ATM ຫຼືຊິເອົາເງິນເຂົ້າເລີຍ? ເອົາເງິນເຂົ້າເລີຍ. ນ້ອງບໍ່ຮູ້ແນວໃດ. ເອົາ ເລກບັນຊີເດ້ ຢູ່ໃນຫັ້ນເດ້ກໍມີ. ເຮົາບໍ່ຮູ້ກໍມີແຕ່ວ່າ ຄັນເຂົ້າທະນາຄານປຸບ ຫາກະຖາມພະນັກງານຢູ່ຫັ້ນວ່າ ເຮົາຊິເອົາເງິນເຂົ້າ ເຮົາຊິເອົາເງິນເຂົ້າ ເພິ່ນຫາກຊິຖາມຢູ່ດອກວ່າ ໃສ່ເລກບັນຊີ ເພິ່ນຊິເອົາເຂົ້າຕາມເລກບັນຊີເຮົາເລີຍ ຫຼືວ່າເພິ່ນເບິ່ງຕາມ ຕົວຢ່າງວ່າໃນແອັບ BCA One ຄືອ້າຍໃຫ້ເບິ່ງມື້ນັ້ນເດ້ ມັນກໍມີຢູ່ໃນຫັ້ນເລກບັນຊີ ກໍເອົາເຂົ້າຕາມນັ້ນ. ໂດຍ. ເພິ່ນຫາກບອກຢູ່ດອກ ເຮົາມີແຕ່ຖາມວ່າ ຂໍໂທດຫຼາຍໆເດີ ເຮົາຢາກເອົາເງິນເຂົ້າ ບໍ່ຮູ້ວ່າເຮົາຊິເຮັດແນວໃດ. ເພິ່ນບອກຢູ່ດອກ ພະນັກງານຢູ່ຫັ້ນ ມັນມີພະນັກງານແນະນຳອີກຄົນໜຶ່ງຢູ່ນອກ. ໂອ້ຍ ເບິ່ງຊິຫາ ນັ້ນນີ້ກໍໄດ້ ຊິຫາຕັ້ງກ້ອງ. ເດ້ ໄດ້ແລ້ວ ແນວນີ້ກໍໄດ້ ນີ້ກໍໄດ້ ດຽວຊິຈັບເອງ. ນ້ອງກໍຖາມພະນັກງານຢູ່ຫັ້ນ ນ້ອງກໍຖາມພະນັກງານຢູ່ຫັ້ນ ຄືອ້າຍເວົ້າຫັ້ນແຫຼະ ວ່າເຮົາຢາກເອົາເງິນເຂົ້າ ເຮົາເລີ່ມຕົ້ນເຮັດແນວໃດ ເຮົາເຮັດແນວໃດແດ່ ເພິ່ນຊິແນະນຳດອກ ເພິ່ນຊິຖາມຂໍ້ມູນເຮົາບໍ່ໄດ້ຫຼາຍຢ່າງດອກ ມີແຕ່ເລກບັນຊີຫັ້ນແຫຼະ. ຕ່າງແຕ່ວ່າເງິນຊິເອົາເຂົ້າອັນນີ້ມັນໜ້ອຍຫຼາຍສ່ຳໃດ ຊິເອົາເຂົ້າສ່ຳໃດ? ຮະ? ຊິເອົາເຂົ້າສ່ຳໃດ? ບອກແລ້ວເດ້. 4 ລ້ານ. ໂດຍ. ເອົາ ກິນໝີ່ຫຼາຍໆ ເພື່ອໄດ້ເອົາເຂົ້າຈັກ 5 ລ້ານ 6 ລ້ານ. ກິນ ບອກນ້ອງເພິ່ນໄປເອົາກະແຈລົດ ຢ້ານເດັກນ້ອຍຫຼິ້ນ ພີ່ນ້ອງເອີຍ. ເນາະ ເມື່ອຍຈັບ ເມື່ອຍແຂນ. ບໍ່ມີຂາຕັ້ງກ້ອງແບບນີ້ແຫຼະ. ເຄັມ. ເຄັມບໍ່? ເຄັມເກືອ. ແລ້ວກະຊິບອກ ມື້ວານນີ້ອ້າຍເຮັດຂາຕັ້ງກ້ອງບ່າວນົງຫັກ. ໂອ້ ຈັກຊິວ່າຈັ່ງໃດເນາະບາດນີ້ ໂຕສີດຳຫັ້ນນະ ເພາະວ່າອ້າຍຍັດຊົງນີ້ ອ້າຍຂີ່ລົດເມືອ ແລ້ວກະບັດລົງມາແຕ່ຫັ້ນ ບັດຈົກມາ ອ້າວ ຫັກແຫຼະ. ເອີຍ ພີ່ນ້ອງເອີຍ ເຄັມເກືອ. ເຄັມເກືອບໍ່? ເອີຍ ຊິຈົ່ມຫຼາຍ ກິນໂລດ ເຮັດເອງລະຫັ້ນ ເຮັດເອງນີ້ຍັງວ່າຈົ່ມເນາະ. ມີແຕ່ຈຸດປະສົງນ້ອງໄປໃນເມືອງຈັກໜ້ອຍ ມີແຕ່ໄປເອົາເງິນເຂົາໂຕ 4 ລ້ານຫັ້ນບໍ່? ແລ້ວກໍໄປເອົາບັດ. ບໍ່ມີແນວຊິຊື້ແນວອື່ນບໍ່? ບໍ່ມີ. ບໍ່ຢາກຊື້ບໍ່? ມີແຕ່ຊື້ຜັກ ຜັກກາດ. ເນາະ ເອົາເປືອຍເນາະ. ຄືບໍ່ກິນເຂົ້າແດ່ ປານນັ້ນເອົາເຂົ້າ. ໂອ້ ຕາຍແລ້ວ ບໍ່ກິນເຂົ້າບໍ່? ແນ່ ປານນັ້ນເອົາເຂົ້າແລ້ວບໍ່ກິນເຂົ້າ ມັນຊິອີ່ມບໍ່? ເບິ່ງ ອ້າຍຊິລອງກ່ອນ ລອງກ່ອນວ່າເຄັມສ່ຳໃດ. ໂອ້ ເຄັມອີ່ຫຼີພີ່ນ້ອງເອີຍ ເຄັມອີ່ຫຼີ. ເອົາ ກິນ ກິນ. ເງິນອ້າຍບໍ່? ບໍ່ນາ ເງິນເຈົ້າເອງ. ບໍ່ໄດ້ເອົາຍັດຢູ່ນີ້. ບໍ່ໄດ້ເອົາຍັດ ໃຜຊິເອີ້ນເອົາຍັດ? ເອີ ເນາະ ເຂົ້າໃສ່ຕິບເຂົ້າ ບໍ່ໄດ້ເອົາມາໃສ່ຕິບເຂົ້າ. ອີຫຍັງຄືເປັນຈັ່ງຊັ້ນ? ກະຕິບເຂົ້າເຈົ້າຄືມີເງິນ? ຮະ? ບໍ່ ເບິ່ງ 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 ຈັກແສນຫັ້ນ? ເບິ່ງ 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 ນັບເບິ່ງຈັກແສນ. ພີ່ນ້ອງເອີຍ ກະຕິບເຂົ້ານ້ອງບອງມີເງິນ ພີ່ນ້ອງເອີຍ ກະຕິບເຂົ້ານ້ອງບອງມີເງິນ ນັບເບິ່ງ. ເຫຼືອ 21 ເຫຼືອຫຍັງເຫຼືອ? ບໍ່ຮູ້ແຫຼະ. ບໍ່ຮູ້ນຳເດີ. ເອີ ໂອເຄ ເອົາໄປ ກິນເຂົ້າໄປນຳ ແລ້ວກໍຄຸຍໄປນຳບາດນີ້. ທີ່ຈິງເຮົາກໍໃຫ້ດີໆກໍເປັນ. ໄປຊື້ເຂົ້າປຽກກິນ ເທົ່ານັ້ນເດີ. ມາເດີພີ່ນ້ອງເອີຍ ກິນໝີ່ແດ່. ມັນເຄັມນະ ເຄັມແຮງ. ບໍ່ ຄັນເຄັມສ່ຳໃດສ່ຳໜຶ່ງນີ້ກິນໄດ້ຢູ່ ອັນນີ້ເຄັມແຮງເລີຍ. ບໍ່ຮູ້ແນວໃດເຄັມ. ໃສ່ເກືອບໍ່? ໃສ່ຕື່ມບໍ່? ໂດຍ. ແນ່ ໝີ່ໄວໆນີ້ ວິທີລວກໝີ່ໄວໆນີ້ ບໍ່ໃຫ້ຕື່ມຫຍັງເລີຍ. ມີແຕ່ໃສ່ເຄື່ອງປຸງມັນເອງ. ມັນເດ້ງອອກເມື່ອກີ້ນີ້. ໝີ່ໄວໆນີ້ບໍ່ຕ້ອງໃສ່ນ້ຳຫຼາຍ ເອີຍ ບໍ່ຕ້ອງໃສ່ນ້ຳຫຼາຍ ໜ້ອຍເກີນໄປ ມັນບໍ່ຕ້ອງໃສ່ຫຼາຍເກີນໄປ. ເນີ້ຍ ມັກກິນເຜັດຢູ່. ຄັ້ງແລກໃນຊີວິດເລີຍ. ກິນເຂົ້າ. ມາກິນເຂົ້າຕອນເຊົ້າເຮືອນນ້ອງບອງ ປົກກະຕິມາກິນຕອນແລງ. ກິນຄືບໍ່ແຊບນີ້ ບໍ່ແຊບບໍ່? ບໍ່ແຊບ. ເດີ ຈະໄປຫາກິນເຂົ້າຢູ່ໃນເມືອງກໍໄດ້. ຊິໄປກັບໃຜ? ໄປໃນເມືອງ? ອຳພອນ. ໄປກັບອຳພອນ. ຮອດກຳນົດຮອດຍາມແລ້ວບໍ່? ຕາມເພິ່ນກຳນົດແລ້ວບໍ່? ກຳນົດຫຍັງ? ໃຫ້ໄປເອົາບັດຫັ້ນ. ໂດຍ. ຈັກມື້ ເລີ່ມຕັ້ງແຕ່ມື້ເຮັດຫັ້ນ? ບໍ່ຈື່ແລ້ວ ແຕ່ມື້ນັ້ນ. ບໍ່ຈື່ຕັ້ງແຕ່ມື້ເຮັດບໍ່? ໂອເຄ ເປັນແບບນັ້ນເນາະ ກໍໃຫ້ນ້ອງບອງເພິ່ນກິນເຂົ້າກ່ອນ ກິນໝີ່ນີ້ແຫຼະນີ້. ໃຫ້ນ້ອງເພິ່ນກິນໝີ່ກ່ອນ ແລ້ວກໍຈະໄດ້ຄຸຍຕໍ່. ໂອເຄ ຍັງຫຼາຍຢູ່ ບໍ່ຕູນກໍໄດ້. ແລ້ວບໍ່? ກິນແລ້ວແຫຼະ? ແລ້ວ. ໂອເຄ ເອົາ ມ້ຽນພາເຂົ້າພານ້ຳ ດຽວໄປຫາໝ່ອງຄຸຍກັນ ຢູ່ນີ້ມັນຢາກມືດແດ່. ໂອເຄ ໃຫ້ນ້ອງບອງເພິ່ນມ້ຽນພາເຂົ້າພານ້ຳກ່ອນ ພໍ່ແມ່ພີ່ນ້ອງເນາະ ກໍຈຶ່ງຫາໝ່ອງຄຸຍກັນ ໝ່ອງຢາກແຈ້ງແດ່ຈັກໜ່ອຍ. ໄປຄຸຍກັນຢູ່ລຸ່ມພຸ້ນກໍໄດ້. ຈັບໄປເລີຍເງິນ. ໄປພີ່ນ້ອງເອີຍ ໄປຄຸຍກັນຢູ່ລຸ່ມພຸ້ນລະ ຢູ່ກອງລ່າງເຮືອນ. ຢູ່ນີ້ມັນຢາກມືດ ບໍ່ຢາກເຫັນປານໃດພີ່ນ້ອງເອີຍ. ບວກກັບກ້ອງບໍ່ແຈ້ງ ແຕ່ກ້ອງແຈ້ງໄຄແນ່. ຢູ່ນີ້ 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 ຢູ່ນີ້ຢາກແຈ້ງແດ່ ຢູ່ນີ້. ເອົາ ຢູ່ຫັ້ນແຫຼະ. ໂອເຄ ພີ່ນ້ອງເນາະ ກະບັດນີ້ກະຊິໄດ້ນັ້ນ ຢອກນ້ອງເມື່ອກີ້ພີ່ນ້ອງເອີຍ. ແຕ່ວ່າທີ່ຈິງນີ້ນ້ອງບອງຮູ້ແລ້ວ ໜ້າຈະຮູ້ແຫຼະ. ແຜນນີ້ຮູ້ແລ້ວບໍ່? ແຟນອ້າຍຊິເຮັດແບບນີ້ຮູ້ແລ້ວບໍ່ນີ້? ຮະ? ຮູ້. ຮູ້ບໍ່? ໂດຍ. ຮູ້ບໍ່ອ້າຍຊິເຮັດແນວໃດ? ເພາະວ່າອ້າຍບອກຕິ ບອກຕອນຢູ່ຫ້ອງນ້ຳຫັ້ນເດ້. ໂດຍ. ເອົາ ບໍ່ວ່າກັນພີ່ນ້ອງເອີຍ ກະບໍ່ວ່າຈະໃຫ້ດ້ວຍວິທີຮູບແບບໃດກໍຕາມ ກະຈັ່ງໃດກະເປົ້າໝາຍກໍຄືເປົ້າໝາຍດຽວກັນນັ້ນແຫຼະ ຄືໃຫ້ນ້ອງເພິ່ນລະ ເພາະວ່າຈຸດປະສົງຂອງຜູ້ໃຫຍ່ເພິ່ນກໍຄືໃຫ້ນ້ອງເພິ່ນ ພີ່ນ້ອງເນາະ. ໂອເຄ ອັນນີ້ກໍຄືເງິນຂອງນ້ອງ ໜ້າຈະຮູ້ແລ້ວ. ລອງເດົາເອົາເບິ່ງ. ເດົາ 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 ຄິດວ່າຂອງຜູ້ໃດ? ຜູ້ນີ້ນີ້ເຄີຍຊ່ວຍເຫຼືອນ້ອງແລ້ວບໍ່? ຍັງ ຍັງບໍ່ເຄີຍ. ເຄີຍແລ້ວ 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 ເຄີຍຊ່ວຍເຫຼືອນ້ອງແລ້ວ. ຜູ້ຍິງບໍ່ ຫຼືວ່າຜູ້ຊາຍ? ຜູ້ຍິງກັບຜູ້ຊາຍ. ຮູ້ແລ້ວບາດນີ້ ຜູ້ຍິງກັບຜູ້ຊາຍ. ຕິກຕອກ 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 ຕິກຕອກ. ໂດຍ ແມ່ນ. ກັບພໍ່ ແນວໃດນະ? ກັບພໍ່ຫຍັງ? ດາລະວອນ. ແມ່ນ ເກັ່ງ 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 ຈື່ເສີຍ. ໂອເຄເນາະ ສຳລັບເງິນນີ້ເພິ່ນຝາກມາໃຫ້ນ້ອງ 100 ດອນເດີ 100 ດອນ ເງິນລາວເຮົາກໍຖືກຢູ່ 2,100,000. ຈຸດປະສົງຂອງເພິ່ນກໍຄືຢາກໃຫ້ນ້ອງເອົາເງິນນີ້ ໄປໄວ້ໃນບັນຊີ ເພາະວ່າຕອນນັ້ນນີ້ນ້ອງໄປເກັບກາເຟ ແລ້ວນ້ອງຈົ່ມວ່າ ອ້າຍຖາມວ່າເປີດບັນຊີແລ້ວບໍ່? ເປີດແລ້ວ. ຈັກພັນໃນບັນຊີ? ບໍ່ມີ ບໍ່ມີຈັກກີບເລີຍ. ເພິ່ນກໍເລີຍອີ່ຕົນ ເພິ່ນອີ່ຕົນ ເພິ່ນກໍເລີຍໃຫ້ນ້ອງນີ້ 100 ດອນ ກໍຄືເພິ່ນໃຫ້ນຳກັນນັ້ນແຫຼະ ພ້ອມກັນກັບເງິນທີ່ເພິ່ນຊ່ອຍເຮົາ ຕົວອ້າຍວ່າ ອ້າຍມາແຈ້ງນ້ອງມື້ນັ້ນຫັ້ນນະ ໂຕ 1,000 ດອນ ໃນ 1,000 ດອນຫັ້ນ ເພິ່ນຈະເປັນລາຍການ ກໍຄື 700 ດອນ ແມ່ນເພິ່ນໃຫ້ບ່າວຕູນກັບນ້ອງບອງສອງຄົນເລີຍ ເພື່ອຖົມດິນເຮັດເຮືອນ ແລ້ວກະ 100 ດອນແມ່ນໃຫ້ນ້ອງບອງ ອີກ 100 ດອນແມ່ນໃຫ້ບ່າວຕູນຈ້າງຄົນງານໄປເກັບກາເຟຂອງແມ່ບ່າວຕູນ ແຕ່ວ່າບ່າວຕູນຫາຄົນງານຈົນຮອດປັດຈຸບັນນີ້ຫາບໍ່ໄດ້ ເພາະວ່າເຂົາກໍຄາວຽກຄືກັນ ຍັງຫາບໍ່ໄດ້ ແຕ່ວ່າກໍຊິພະຍາຍາມ ພີ່ນ້ອງເອີຍ ຊິພະຍາຍາມຫາອີກ ແລ້ວກະອີກ 100 ດອນແມ່ນແບ່ງກັນ ກໍຄືນ້ອງພອນ ແລ້ວກໍອີກຄົນໜຶ່ງ ບ່າວຕູນຊິບໍ່ບອກວ່າແມ່ນຂອງໃຜ ນ້ອງພອນແມ່ນອ້າຍໃຫ້ແລ້ວຕອນນັ້ນ ນ້ອງທິບພະຈັນ ຍັງບໍ່ແມ່ນ ລໍຖ້າເບິ່ງນຳກັນວ່າແມ່ນຂອງຜູ້ໃດ. ໂອເຄ ແຕ່ວ່າຢາກໃຫ້ນ້ອງຂອບອົກຂອບໃຈເພິ່ນເດີ ທີ່ເພິ່ນເມດຕາສົງສານ ແລ້ວກະໃຫ້ນ້ອງມີເງິນໃສ່ໃນບັນຊີ ແລ້ວກະໃສ່ບັນຊີນີ້ກໍບໍ່ແມ່ນວ່າໃສ່ເລີຍເດ້ ບໍ່ແມ່ນວ່າໃສ່ບັນຊີປຸບແລ້ວບໍ່ໃຫ້ໃສ່ຫຍັງເລີຍ ກໍຄືໃສ່ ເອົາໄວ້ໃສ່ໃນບັນຊີ ຖ້າມີວຽກງານຫຍັງ ວຽກທີ່ຈຳເປັນ ວຽກທີ່ຈຳເປັນໃນເຮືອນໃນຊານ ກໍສາມາດເອົາເງິນນີ້ມາໃຊ້ກັນ ນັ້ນຄວາມໝາຍຂອງເພິ່ນນະ. ເອົາ ໃຫ້ນ້ອງຂອບອົກຂອບໃຈທາງພໍ່ແມ່ເພິ່ນເດີ. ຄົນລາວບໍ່? ໂດຍ ແມ່ນແຫຼະ ເພິ່ນເປັນຄົນລາວ ເພິ່ນຢູ່ສະຫະລັດ ແຕ່ວ່າເພິ່ນເປັນຄົນລາວເນາະ. ຂອບອົກຂອບໃຈເພິ່ນເດີ. ກ່ອນອື່ນໝົດ ລູກກໍຂໍຂອບອົກຂອບໃຈແມ່ພຸດຕາວັນກັບພໍ່ດາລາວອນເດີ ທີ່ເອັນດູ ແລ້ວກະອີ່ຕົນສົງສານລູກ ແລ້ວກະຝາກເງິນມາໃຫ້ພວກລູກ ແລ້ວກະໃຫ້ທີມງານ ແລ້ວກໍຂໍໃຫ້ພໍ່ກັບແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ແລ້ວກໍຂໍໃຫ້ອາຍຸໝັ້ນຂວັນຍືນເດີ ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ຫຼືວ່າການຄ້າອັນໃດກໍຂໍໃຫ້ລາບລື່ນເດີ ພໍ່ກັບແມ່. ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງເດີ ສາທຸ. ສາທຸ. ເນາະ ໂອເຄ ບັດນີ້ລຽບຮ້ອຍພີ່ນ້ອງເອີຍເນາະ. ກະຈັກໂມງນ້ອງຊິໄປທ່າແຕງ? ນີ້ອຳພອນມາກ່ອນ. ອຳພອນເພິ່ນໄປໃສ? ເພິ່ນຢູ່ເຮືອນ. ແຕ່ວ່າຕອນເຊົ້ານີ້ໂທຄຸຍກັນຢູ່ເນາະ ແຕ່ວ່າໂດຍຄັນວ່າຊິລົງຫັ້ນ ມາເອີ້ນນ້ອງເດີ ຊິມາຫາຢູ່ນີ້. ແມ່ນ ເຫັນນ້ອງເພິ່ນຢູ່ ນ້ອງຕາກແດດຢູ່ຫັ້ນຕອນອ້າຍມາ. ໂອເຄ ບໍ່ລະຍາຍຫ່າງພີ່ນ້ອງເອີຍ ມີແຕ່ຈັ່ງຊັ້ນແຫຼະ ບ່າວຕູນກະຊິໄດ້ເດີນທາງກັບກ່ອນ ບາງເທື່ອວ່າຊິໄດ້ແວ່ໄປຖາມດິນ ເພິ່ນເອົາຄັນໜຶ່ງເທົ່າໃດ ກະຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເນາະ. ຖ້າຄວາມຈິງກະຢາກກະໄປນຳກັນກັບນ້ອງບອງ ແລ້ວໄປນຳກັນສອງຄົນເລີຍໄປຖາມ ແຕ່ວ່ານ້ອງເພິ່ນຢາກໄປ ຢາກເຂົ້າໃນເມືອງ ກະໃຫ້ນ້ອງເພິ່ນໄປເຮັດວຽກຂອງນ້ອງກ່ອນ ແລ້ວບ່າວຕູນຊິໄປຖາມຜູ້ດຽວກໍໄດ້ພີ່ນ້ອງເນາະ. ໂອເຄ ກັບກ່ອນຊັ້ນ. ໂດຍ. ແຕ່ວ່າເອົາເງິນນີ້ໄປຝາກເດີ. ໂດຍ. ດີແທ້ນີ້ ນ້ອງໄປນີ້ນະ ອ້າຍຢາກໃຫ້ນ້ອງນີ້ຖ່າຍຄລິບກໍໄດ້ ໃຫ້ເພິ່ນ ຖ່າຍຄລິບເລີຍບໍ່? ແມ່ນ ຖ່າຍຄລິບແບບໃຫ້ເພິ່ນເບິ່ງວ່າເຮົາຝາກອີ່ຫຼີ. ໂດຍ. ແລ້ວກໍອ້າຍຊິແນະນຳແບບນີ້ ເວລາ ຄືຢູ່ໃນທະນາຄານນີ້ ແນ່ນອນລະ ບາງເທື່ອເພິ່ນບໍ່ໃຫ້ຖ່າຍ ແຕ່ວ່າເວລານ້ອງໄປຢືນຢູ່ເຄົາເຕີເນາະ ຮູ້ເຄົາເຕີບໍ່? ຢູ່ເຄົາເຕີຫັ້ນ ຢູ່ເຄົາເຕີບ່ອນພະນັກງານຫັ້ນນະ ນ້ອງອຳພອນຢູ່ຕັ່ງ ມັນມີຕັ່ງນັ່ງ ແຕ່ວ່າໃຫ້ນ້ອງອຳພອນຈັບໜ້ອຍໜຶ່ງກໍໄດ້ ເລັກ ຖ່າຍໜ້ອຍໜຶ່ງຫັ້ນນະ ບໍ່ໃຫ້ໄປຖ່າຍຈ້ຳນະ ຖ່າຍຈ້ຳເພິ່ນບໍ່ໃຫ້ຖ່າຍເນາະ. ໃຫ້ນ້ອງອັດຄລິບເລີຍຈັກປະມານ 20 ນາທີກໍໄດ້ ດຽວມາແລ້ວອ້າຍຊິລົງໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງວ່າເຮົາເອົາເງິນເຂົ້າອີ່ຫຼີ ເຮົາບໍ່ໄດ້ເອົາໄປທາງອື່ນຫັ້ນນະ. ໂດຍ. ເຫັນບໍ່? ໂອເຄ ໄປບ່ອນຈັ່ງຊັ້ນແຫຼະ ຖ່າຍເລີຍເດີ ຄລິບເດີ. ໂດຍ. ຖ່າຍໄດ໋. ໂອເຄ ມາໃໝ່ ອາບນ້ຳອາບທ່າແລ້ວກະໄປ ເດີນທາງປອດໄພເດ້ ຄ່ອຍໄປຄ່ອຍມາເດ້. ໂດຍ. ມີຫຍັງກໍຢ່າລືມໂທໃສ່ ຍິນບໍ່? ເຄ ພີ່ນ້ອງເນາະ ກະເປັນທີ່ລຽບຮ້ອຍເນາະ ກະບ່າວຕູນເອົາເງິນມາໃຫ້ທາງນ້ອງບອງເພິ່ນ ເມື່ອຕອນເຊົ້າມື້ນີ້ ພີ່ນ້ອງເນາະ. ທາງນ້ອງເພິ່ນກໍວ່າຊິອອກເມືອທ່າແຕງ ບ່າວຕູນໄດ້ຍິນຕັ້ງແຕ່ມື້ວານນີ້ ແອບໄດ້ຍິນ ກໍເລີຍ ເພາະວ່ານ້ອງວ່ານ້ອງເພິ່ນຢາກເອົາເງິນເຂົ້າ ເພາະວ່າມີຂອງຜູ້ໃຫຍ່ມາໃຫ້ຕອນນັ້ນ ຄືບ່າວຕູນເຄີຍມາໃຫ້ແລ້ວຕອນນັ້ນ 2 ລ້ານ ແລ້ວກໍບັດນີ້ກໍມີຂອງຜູ້ໃຫຍ່ຄືກັນ ເພິ່ນໃຫ້ນ້ອງບອງ ເພື່ອໃຫ້ເພິ່ນໄດ້ໃຊ້ ເພິ່ນໄດ້ໃຊ້ໃນບັນຊີ ເພິ່ນໃຫ້ຕັ້ງແຕ່ດົນແລ້ວ ທັງພໍ່ ແລະ ແມ່ເພິ່ນ ທັງພໍ່ຮັກແມ່ຮັກ ກໍຄືພໍ່ແມ່ພຸດທະວັນກັບພໍ່ດາລາວອນ ເພິ່ນໃຫ້ຕັ້ງແຕ່ດົນແລ້ວ ພີ່ນ້ອງເອີຍເນາະ. ບ່າວຕູນກໍໄດ້ມາໃຫ້ເປັນທີ່ລຽບຮ້ອຍແລ້ວ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍກ່ອນອື່ນໝົດຕ້ອງຂໍຂອບອົກຂອບໃຈຫຼາຍໆ ທັງແມ່ພຸດທະວັນ ແລ້ວກໍພໍ່ດາລາວອນຫຼາຍໆເດີ ທີ່ເມດຕາສົງສານພວກລູກ ແລ້ວກໍໄວ້ເນື້ອເຊື່ອໃຈບ່າວຕູນ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ແລ້ວກໍໃຫ້ບ່າວຕູນ ເອີ້ນວ່າເປັນງົບເພື່ອຈ້າງກຳມະກອນມາເກັບກາເຟ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ແມ່ ແລະ ພໍ່ທັງສອງ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ລ່ຳໆລວຍໆເດີ ໃຫ້ມາເທົ່ານີ້ໄດ້ກັບຮ້ອຍເທົ່າພັນເທົ່າເດີ ແມ່ເດີ ພໍ່ເດີ ສາທຸ. ໂອເຄ ມາພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ ເຈີກັນໃນຄລິບຕໍ່ໄປ ພໍ່ແມ່ພີ່ນ້ອງເນາະ.